ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີເນາະພີ່ນ້ອງ. ມື້ນີ້ກະຊິໄປຫາປ້າແກ້ວ ຖາມໃຫ້ຮູ້ເລື່ອງພີ່ນ້ອງເອີຍ ວ່າເພິ່ນໄປໃສ ຄືບໍ່ຢູ່ເຮືອນຢູ່ຊານຫັ້ນນະ. ອັນນີ້ກໍບໍ່ແມ່ນວ່າຫາດຣາມົງດຣາມ້າຫຍັງ ຢາກຮູ້ຊື່ໆຫັ້ນນະ. ຜູ້ໃຫຍ່ເພິ່ນ ເພິ່ນຢາກຮູ້ເນາະ ໃນເມື່ອເຮັດເຮືອນໃຫ້ແລ້ວ ຊິມີບ່ອນຢູ່ບ່ອນອື່ນບໍ່ ຫຼືວ່າຈັ່ງໃດນະ ຢາກຮູ້ເຫດຜົນ ເຮົາກໍຖ່າຍໃຫ້ເພິ່ນເບິ່ງພີ່ນ້ອງເອີຍເນາະ. ຫຼາຍຄົນເວົ້າວ່າເຮົາໄປເຈາະຈີ້ມຫາເລື່ອງຫາລາວ ເພິ່ນເຮັດຫຍັງໃນເມື່ອເຮັດໃຫ້ແລ້ວວ່າຊັ້ນ. ກໍແມ່ນຢູ່ນັ້ນກໍໄດ້ ແຕ່ວ່າມັນກໍແປກຫັ້ນນະ ຈັກເພິ່ນໄປທາງໃດ ເຮົາກໍບໍ່ຮູ້ຫັ້ນນະ. ຫຼາຍມື້ແລ້ວ ຖາມຄົນເຮືອນໃກ້ກໍບໍ່ຈັກວ່າໄປໃສມາໃສຫັ້ນນະພີ່ນ້ອງເນາະ. ມື້ນີ້ເຮົາ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກັນເນາະ ເຂົ້າມາອີກແລ້ວ ມາຫາປ້າແກ້ວພີ່ນ້ອງເອີຍ. ມານີ້ກໍໄດ້ ໂອ້ ເຮືອນລາວເນາະພີ່ນ້ອງ. ເອົາ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີເນາະພີ່ນ້ອງ. ມື້ນີ້ກໍຊິໄປຫາປ້າແກ້ວ ຖາມໃຫ້ຮູ້ເລື່ອງພີ່ນ້ອງເອີຍ ວ່າເພິ່ນໄປໃສ ຄືບໍ່ຢູ່ເຮືອນຢູ່ຊານຫັ້ນນະ. ອັນນີ້ກໍບໍ່ແມ່ນວ່າຫາດຣາມົງດຣາມ້າຫຍັງ ຢາກຮູ້ຊື່ໆຫັ້ນນະ. ຜູ້ໃຫຍ່ເພິ່ນ ເພິ່ນຢາກຮູ້ເນາະ ໃນເມື່ອເຮັດເຮືອນໃຫ້ແລ້ວ ຊິມີບ່ອນຢູ່ບ່ອນອື່ນບໍ່ ຫຼືວ່າຈັ່ງໃດນະ ຢາກຮູ້ເຫດຜົນ ເຮົາກໍຖ່າຍໃຫ້ເພິ່ນເບິ່ງພີ່ນ້ອງເອີຍເນາະ. ຫຼາຍຄົນເວົ້າວ່າເຮົາໄປເຈາະຈີ້ມຫາເລື່ອງຫາລາວ ເພິ່ນເຮັດຫຍັງໃນເມື່ອເຮັດໃຫ້ແລ້ວວ່າຊັ້ນ. ກໍແມ່ນຢູ່ນັ້ນກໍໄດ້ ແຕ່ວ່າມັນກໍແປກຫັ້ນນະ ຈັກເພິ່ນໄປທາງໃດ ເຮົາກໍບໍ່ຮູ້ຫັ້ນນະ. ຫຼາຍມື້ແລ້ວ ຖາມຄົນເຮືອນໃກ້ກໍບໍ່ຈັກວ່າໄປໃສມາໃສຫັ້ນນະພີ່ນ້ອງເນາະ. ມື້ນີ້ເຮົາກໍຊິອັນນັ້ນ ຍ່າງໄປຫາລາວເບິ່ງສາກ່ອນພີ່ນ້ອງເອີຍ ວ່າຊິຢູ່ຫຼືບໍ່ ຫຼືວ່າຈັ່ງໃດ. ມື້ນີ້ກໍໄດ້ເນາະ ໄປຖາມໃຫ້ຮູ້ເລື່ອງເລີຍວ່າເປັນຫຍັງຄືບໍ່ຢູ່ເຮືອນຢູ່ຊານເນາະພີ່ນ້ອງ. ໄປ ໄປກັນເລີຍພີ່ນ້ອງເອີຍ. ເດຊະ ໂອ້ ລາວປັບໜ້າດິນແຕ່ເກົ່າເປັນໂພນນີ້ ເປັນພຽງຄັກ ຝົນຕົກເດ້ມື້ວານນີ້ຢູ່ນີ້. ໂອ້ ສະບາຍດີ. ໂອ້ ໃຜຍູ້ຂີ້ດິນມາໃສ່ມື້ໃດອັນນີ້? ລຸງ ແລ້ວກໍລູກ. ເປັນໃດ ໜຸ່ມເລັງບໍ່ໄດ້ໄປດຳນາບໍ່? ບໍ່. ມັນເປັນຈັ່ງໃດ ບໍ່ມີຄົນມາຮັບເອົາ? ມັນເບິດນ້ຳໃຜກໍເນາະ ມັນຝົນບໍ່ຕົກເດ້. ອໍ ສາວເທືອງບໍ່ໄດ້ໄປຫາລູກໄມ້ບໍ່ມານີ້? ໝູ່ບໍ່ໄດ້ພາໄປ. ອໍ ໝູ່ບໍ່ພາໄປ. ແມ່ນ. ກໍເລີຍບໍ່ໄດ້ໄປຫາ. ເປັນແນວໃດ? ເບິ່ງ ຖາມກ່ອນ ວ່າຊິໄປຫາປ້າແກ້ວຊິດອກມານີ້. ເປັນໃດ ລາວຢູ່ເຮືອນຢູ່ບໍ່? ບໍ່. ບໍ່ຢູ່ອີກເລີຍ. ບໍ່ຢູ່ອີກແລ້ວ. ເອົາແລ້ວ. ເຂົາບໍ່ໄດ້ມາເລີຍ. ບໍ່ເຫັນເລີຍ. ຄືສົງໄສລາວຊິຢູ່ສວນອ້ອຍຄືເກົ່າ. ລາວໄປຢູ່ສວນອ້ອຍຄືເກົ່າ. ຢູ່ກັບໃຜໃນຫັ້ນນະ? ຈັກນຳລາວແຫຼະ. ລາວໄປຢູ່ເຮັດຫຍັງໃນຫັ້ນນະ? ຈັກ ບໍ່ຮູ້ນຳລາວເດ້. ໄປຢູ່ສວນອ້ອຍ. ແມ່ນ. ມັນຕູບກໍຄືວ່າມ້າງມາແລ້ວ. ຮະ? ບໍ່ຮູ້ນຳລາວ. ໄດ້ຍິນຄົນເວົ້າບໍ່ວ່າລາວໄປຢູ່ສວນອ້ອຍຄືເກົ່າ? ແມ່ນ. ມັກໄປຢູ່ປ່າເນາະ ມັກຢູ່ຜູ້ດຽວນະ. ຊ່າງເປັນແທ້ນີ້ພີ່ນ້ອງ. ເຮັດແນວໃດສະບາຍນະ? ມີແຕ່ໄປຫາລາວຢູ່ສວນນ້ອຍພຸ້ນແຫຼະ. ຫວ່າງລາວເຄີຍຢູ່ພຸ້ນນະ. ແມ່ນ. ບາງເທື່ອກໍມີເຮືອນຜູ້ໜຶ່ງຢູ່ໃນຫັ້ນ ເຮືອນປ້າແອນະ. ບາງເທື່ອລາວກໍຢູ່ຫັ້ນ ລາວໄປຢູ່ຜູ້ຫຼັງເຮືອນດອກ. ຄັນບໍ່ພໍ້ຫັ້ນລະແມ່ນຢູ່ເຮືອນແມ່ເຖົ້າເຄນ. ແມ່ນຫຍັງດອກທີ່ຖາມຫານີ້ກະ ຜູ້ໃຫຍ່ເພິ່ນນະຢາກຮູ້ສາເຫດ ເປັນຫຍັງຄືບໍ່ຢູ່ເຮືອນຢູ່ຊານຫັ້ນນະ. ຖາມໃຫ້ເພິ່ນເບິ່ງ ເພິ່ນຮູ້ແລ້ວກະແລ້ວໄປເນາະ. ແມ່ນນັ້ນແຫຼະ ແມ່ນຂອງເພິ່ນນັ້ນແຫຼະ ເພິ່ນປຸກເຮືອນໃຫ້ຢູ່ ປຸກໃຫ້ແລ້ວບໍ່ພໍໃຈບໍ່ ຫຼືວ່າມັນເປັນແບບໃດເນາະ? ເຖິງວ່າບໍ່ຢູ່ເຮືອນຢູ່ຊານເນາະ. ແຕ່ລາວກໍໄປຫາຢູ່ຫາກິນກໍບໍ່ຮູ້. ຍັງບໍ່ເຫັນລາວມາຫຼາຍມື້ແລ້ວ. ມາມື້ນັ້ນແລ້ວກໍແຄ່ລາວມາເອົາເຄື່ອງຊື່ໆ. ບໍ່ມີໃຜຮູ້ເຫດຜົນນຳລາວເລີຍເນາະ. ໂດຍ. ໂອ້ຍ ແນວນັ້ນກໍເປັນ ບໍ່ຮູ້ເຫດຜົນເລີຍເນາະ. ໂດຍ. ນານຢູ່ກັບທີ່ກໍຍັງບໍ່ຮູ້. ແມ່ນແຫຼະ ຈັກຊິວ່າແນວໃດ ອັນນີ້ກໍໄດ້ ບໍ່ຈັກແນວຊິວ່າກັບລາວ. ເປັນໄປເບິດບາດນີ້ ວ່າຊິໄປເຮືອນ ຈອບເຮືອນລາວບໍ່ໄປແລ້ວຊະ. ເພາະວ່າລາວບໍ່ຢູ່ເນາະ. ຕ້ອງບໍ່ເຫັນ. ແມ່ນລາວລອຍມາກາງຄືນຕອນເຂົາເຈົ້ານອນບໍ່? ບໍ່ນະ ລອຍກໍບໍ່ ລາວບໍ່ລອຍມາດອກ ລາວບໍ່ກ້າມາກາງຄືນ. ແມ່ນບໍ່? ລາວກໍຢ້ານຄືກັນ. ລາວກໍຢ້ານຄືກັນເນາະ. ຄັນລາວມາກໍຮູ້ເມື່ອແລ້ວ ໝາເຫົ່າ. ເຮັດແນວໃດເນາະບາດນີ້ພີ່ນ້ອງເອີຍ ກໍບໍ່ໄດ້ຖາມລາວອີກແລ້ວ ກໍບໍ່ຮູ້ອີກແລ້ວຊະບາດນີ້ ໃນເມື່ອລາວບໍ່ມາແລ້ວເດ້ເນາະ. ມີແຕ່ໄປຫາລາວຢູ່ສວນອ້ອຍ. ຫຼາຍຄົນ FC ຄອມເມັນວ່າລາວນະໄປອັນນັ້ນ ໄປຫາເຂົ້ານະມາ ໄປຫາກິນຫາຢູ່ນະ ຫາກິນຫາຢູ່ນະເດ້ ບັດບໍ່ມາເປັນທິດເນາະ. ຫາກິນຫາຢູ່ກໍຕ້ອງມາແຫຼະ. ເຂົາເຈົ້າມາຄູ່ມື້ເນາະ. ເບິ່ງ ຂ້ອຍຊິໄປເບິ່ງຮ່ອງຮອຍລາວກ່ອນເດີຊັ້ນນະ. ໂດຍ. ຢ້ານລາວມາ ເທື່ອຖ້າເຈົ້າບໍ່ເຫັນກໍມີໄດ໋ເນາະ. ໂດຍ. ຮະ ໄຂ່ໃຫ້ບໍ່ຈ້ອຍບໍ່? ສະບາຍດີເນາະ. ໄຂ່ແນ່ບໍ່? ໄຂ່ທັງນັ້ນ. ຮະ ໄປພີ່ນ້ອງເອີຍ ໄປເບິ່ງຮ່ອງຮອຍຊະກ່ອນ ວ່າເປັນແນວໃດ. ກໍໄປບໍ່ໄປ ມາເບິ່ງພີ້ລະ. ເຮືອນຕັ້ງແຕ່ເຮັດປະຕູອັດແລ້ວເນາະ ອັນນີ້ໃຜເຮັດອັນນີ້? ໂອ້ ໃສ່ປະຕູອັດແລ້ວພີ່ນ້ອງເອີຍ. ໂອ້ ຖືວ່າໜຸ່ມບອຍບໍ່ເຮັດນີ້? ນັ້ນເດ້ພີ່ນ້ອງ ອັນມີດລາວມັນມີສາມດວງ ບັດນີ້ມີສອງ ຖອດໄປແລ້ວອັນໜຶ່ງເນາະ. ເຮືອນກໍຊິວ່າງເປົ່າ ມັນແບບວ່າບໍ່ມີໃຜເດ້ນີ້ ບໍ່ມີໃຜມາ. ສົງໄສຄືນນີ້ກໍບໍ່ໄດ້ມາ ຕ້ອງສຳພາດຜູ້ເຮືອນຕິດກັນພ້ອມ. ນີ້ ສະບາຍດີ. ກິນຫຍັງເດນີ້ ຈັບໆ ຈັບໆ. ເຂົ້າເພິ່ນໄປ. ໂອ້ ຂ້ອຍລືມກ່ອນສາກຄືນນີ້ເນາະ ບໍ່ໄດ້ເອົາເມືອສາກ ແລ້ວຍັງຈັກເປີເຊັນຫະ? 30. ນີ້ 30 ສາກເບິດຄືນບໍ່? ໂອ້ຍ ໜຸ່ມບອຍນະ ພີ່ນ້ອງເອີຍ ເປັນຈັ່ງໃດ ບໍ່ເຫັນລາວມາເລີຍບໍ່? ວ່າຊິມາຖາມໃຫ້ຜູ້ໃຫຍ່ເພິ່ນຮູ້ຈັກໄດ້ບັດນີ້ ວ່າລາວໄປຢູ່ໃສກັນແທ້. ຂ້ອຍກໍບໍ່ຈັກເດີ ຂ້ອຍກໍບໍ່ມາອ່ານ. ຍັງບໍ່ເຫັນ ລາວບໍ່ຢູ່ໃກ້ເນາະ. ບໍ່ເຫັນ. ກໍໄປຢູ່ໃສຕອນນີ້? ໃຜນີ້ນະ? ສະບາຍດີ. ເຮັດຫຍັງນະ ໜຸ່ມບອຍ? ກິນເຂົ້າ. ກິນເຂົ້າກັບຫຍັງ? ວ່າແຕ່ເຮັດຊ່ຳຕູ້ແກ້ວແລ້ວບາດນີ້ ເອົາມີດໃສ່ ເຮັດເປັນຕາຢ້ານແທ້ເນາະ. ແມ່ນບໍ່? ຊ່ຳຕູ້ແກ້ວແນວໃດນະ? ບໍ່ ໜຸ່ມບອຍ ມີດໃຜຫັ້ນນະ? ມີດຂ້ອຍນີ້ແລ້ວ. ເອົາແລ້ວ ເຫັນໝູ່ວ່າ ແຮງເປັນຕາຢ້ານ ມີດເພິ່ນນີ້ແຮງຄັກ. ໂອ້ຍ ເຈົ້າຢ່າໄດ້ ຂອງແທ້ບໍ່? ເຂົາມາໃກ້ອີກແລ້ວ. ມາໄກແລ້ວມີດ ເອົ້າ ມີດຫາຍເດ້ ນ້ອງກະແຕໄປໃສເດນີ້? ຢູ່ພຸ້ນ ໄປພຸ້ນ ໄປເຮືອນນ້ອງໂອຍ ໃຊ້ຮັບງານແລ້ວລະບໍ່ວານນີ້? ຮຽບຮ້ອຍເບິດແລ້ວເດ້ ມັນຊິຍາກ ເທົ່າໃດຫັ້ນນະ? ປັນກັນດີກວ່າ 2000 ໄດ້ 2000 ບາດ 200,000 ໂອ້ ລະວ່າ 2000 ບາດ ໂອ້ ເຮັດໜ້ອຍດຽວໜຶ່ງຊິບໍ່ໄດ້ປານນັ້ນ ໄດ້ເງິນກັບບ້ານແລ້ວ ໃຊ່ວ່າໄດ້ ຄືວ່າຊິກັບບ້ານ ຕໍ່ ເບົາອີ່ຫຼີພຸ້ນຕົວນີ້ ເຮົາຊິເມືອບໍ່? ເອົ້າ ຖາມລາວໄປຊັ້ນ ຂ້ອຍຊິສົ່ງເຈົ້າລົງເມືອພຸ້ນ ໂອ້ ຊິເມືອນຳລາວ ເວົ້າແບບນັ້ນກໍຄືຢູ່ ແຕ່ຊິເມືອແລ້ວວັນຈັນນີ້ບໍ່ແມ່ນບໍ່? ເຈົ້າ ເຈົ້າຊິເມືອບໍ່ຊັ້ນ? ເມືອກໍເມືອ ໄປແກງເປັນ ໄດ້ຢືມມາໃໝ່ ຢືມຫຍັງແດ່ນີ້ນະ? ບໍ່ລຸງບອຍ ລອງລະປາດຸກ ລອງຫຍັງ? ອ້າວ ຕັກປາດຸກເບິດວານນີ້ ຂາຍບໍ່ລຸງບອຍ? ຂາຍບໍ່? ບໍ່ໄດ້ຂາຍ ມັນເປັນຫຍັງຊັ້ນ? ໂອ້ຍ ຄັນວ່າກິນກໍມັນຈັກຊິບໍ່ກິນຢູ່ບໍ່? ມັນບໍ່ທັນໃຫຍ່ເນາະ ຕ້ອງຊ່ຳກະຕຸກນີ້ຈັ່ງເປັນກິນ ວ່າດອກ ຊ່ຳໃດດຽວນີ້ນະ? ດຽວນີ້ນະ ເດີ ຊ່ຳມັນ ຊ່ຳບໍ່ຂວດນະ ລົດໄປນັ້ນ ໃສ ປະຈັກນີ້ ໂອເຄ ໂອເຄ ໂຫຼດໄດ້ແລ້ວບໍ່ເດີ ເຈົ້າເວົ້າກັບໃຜນັ້ນນະ? ໂອ້ ຄົນຢູ່ບ້ານ ລູກນ້ອງຂ້ອຍ ໂອເຄ ໂອເຄ ຊິເມືອຫາແລ້ວ ເຂົາວ່າ ມີຮອດລູກນ້ອງອີກ ໜຸ່ມບອຍຊິເມືອຫາແລ້ວ ມື້ເຜື່ອເມືອກໍແມ່ດຳນາແລ້ວແລ້ວ ຝົນຕົກບໍ່ທາງນັ້ນ? ບໍ່ໄດ້ດຳ ຝົນບໍ່ຕົກ ມີນ້ຳດຳ ດູດໃສເຮີ້ຍ ນ້ຳເຊນ້ຳຫ້ວຍຫັ້ນເດ້ ມັນໄກ ມັນໄກຈາກນາເຈົ້າບໍ່? ຕຸ້ຍຂະໜາດດຽວນີ້ເນາະ ບໍ່ວ່າດອກ ຮະ ກຳຍັງຫຸ້ມຢູ່ຮະ ໂອ້ຍ ກຳບໍ່ຫຸ້ມກໍຕົດເຊົາແລ້ວ ພາກັນກິນເຂົ້າກິນນ້ຳກັບອັນນີ້ແຫຼະມື້ນີ້ ນີ້ແຫຼະ ແມ່ນຫຍັງນະ? ຕັບປົ່ນ ປົ່ນປາແຫ້ງ ໃຜເປັນຄົນເຮັດນະ? ເມຍ ມີເມຍກໍໃສ່ເມຍເນາະ ດຽວວ່າເຈົ້າຂອງດອກ ເຮັດເອງ ແນວກິນເຮົາມາແລ້ວ ເລັວໆ ນັ້ນຕິ ເອົາແລ້ວ ແນວກິນມາແລ້ວ ເອົ້າ ເຮົາຢ້ານບ່າວຈ້ອຍເອີຍ ມາຫາຜູ້ສາວ ນັ້ນເດ້ ເວົ້າໄປ ໂອ້ຍ ຂ້ອຍເຮັດເບີເຫ່ຍໄດ໋ ຂ້ອຍຊິໃຫ້ເຈົ້າ ໂອ້ຍ ນັ້ນນະ ມາຖາມນ້ອງ ຖາມວ່າ ຈະກັບບ້ານໃຊ່ໄໝ? ນ້ອງບອຍຈະກັບບ້ານ ບອກວ່າ ໃຊ່ ໃຊ່ ເອົາ ຫິ້ວແນວກິນມາແຕ່ໃສອັນນີ້ ນ້ອງກະແຕ? ບໍ່ລາວຊື້ມາບໍ່? ອີແມ່ຊື້ໃຫ້ ອີແມ່ໃສອີກ? ຄືມີແມ່ຫຼາຍແທ້? ບໍ່ມີແມ່ຊື້ໃຫ້ ເຈົ້າກໍຍັງມີຜູ້ສາວຫຼາຍຄົນນະ ເຈົ້າຍັງບໍ່ມີຜູ້ດຽວເນາະ ນ້ອງແຕໄດ້ຕຳບັກຫຸ່ງ ຂ້ອຍອຶ້ງຕັ້ງແຕ່ມື້ເຂົາຍິນອັນນັ້ນໃຫ້ເຈົ້າພຸ້ນນະ ອັນນີ້ ອຶ້ງໄປເຮັດຫຍັງກໍ ເຂົາກ້ອຍກາເຟພຸ້ນ ໂລໂລເລເລ ໂອ້ ເວົ້າໂລໂລເລເລ ເລື່ອງຈິງເດ້ນີ້ ຈັນບອຍ ເລື່ອງຈິງ ບໍ່ໄດ້ໂລໂລເລບໍ່? ຊິໂລໂລເລເລຫຍັງ ມັນແມ່ນເລື່ອງຈິງ ແຕ່ບ່າວຈ້ອຍລາວຮັບບໍ່ໄດ້ຊື່ໆ ລາວຫຼໍ່ເກີນໝູ່ໂພດບໍ່? ແມ່ນ ຢູ່ຄົນຢູ່ນັ້ນສີ່ຫ້າຄົນນັ່ງນຳກັນ ຜູ້ຊາຍນັ້ນນະ ໃຫ້ມາເວົ້າເຈົ້າອີກແລ້ວ ນ້ອງແຕນະ ໂອ້ຍ ເຫັນວ່າຊິໄດ້ເມືອບ້ານກໍມາເວົ້າເຈົ້າອີກແລ້ວ ບໍ່ ເຮົາເວົ້າເລື່ອງຈິງ ເຈົ້າກໍຕ້ອງຮັບໄດ້ຕິ ຮັບແນວໃດ ມັນບໍ່ແມ່ນເລື່ອງຈິງ ຊິໄປຮັບ ໂອ້ຍ ມັນກໍບໍ່ ຖາມເມຍບອດຕິ ຈິງບໍ່ຈິງ? ອີຫຍັງນະ ເອົາມາ ສູ່ວ່າກິນບໍ່ປີ້ງໄກ່ນະ ໄກ່ເປັນໂຕເລີຍ ເອົ້າ ຂາໜຶ່ງໄປໃສ? ຂາໜຶ່ງເຫ່ຍ ແມ່ຍັງບໍ່ໃຫ້ ແມ່ໃຊ້ເອົາມາໃຫ້ນະ ເຫັນວ່າກະ ແຕ່ຂານັ້ນບໍ່ມີຕີນ ຕີນເຫ່ຍ ໄດ້ຕຳບັກຫຸ່ງ ໂອ້ ແທ້ ນ້ອງແຕໄດ້ກິນຮອດໄກ່ປີ້ງ ນີ້ຍັງຢູ່ ເສັ້ນໜຶ່ງ ຂາມັນເຫ່ຍໃສ່ນີ້ ໄດ້ຕອກມາຊື່ບໍ່? ຕອກແລ້ວ ເຈົ້າກໍ ເອົາຕອກຊິ ຊິກິນຮອດຕອກ ກິນແມ່ ຊິກິນ ກິນວ່າອີ່ມແລ້ວ ບໍ່ໄດ້ອີ່ມໃດ໋ ຂ້ອຍຖ້ານີ້ແຫຼະ ໂອ້ ເວົ້າກີ້ນີ້ວ່າຂ້ອຍກິນອີ່ມແລ້ວເດ້ ໄດ້ຍິນ. ມາເດີ FC ກິນເຂົ້ານຳກັນ ເບິດສອງທ່ານ. ເອົ້າ ແມງວັນບໍ່ມາຕອມຂ້ອຍ. ແມງວັນຫຼາຍເລີຍນະ. ມີຮອດປາ. ຂ້ອຍຊື້ແນວຕິດນັ້ນ ຄັນວ່ານັບກໍຊິໄດ້ຢູ່ 50 ແຜ່ນແລ້ວມາຕິດ ແຜ່ນໃດກໍຈະເຕັມ ເຕັມ ເຕັມ. ແຜ່ນລະ ແຜ່ນລະ 200 ໂຕບໍ່ຢູ່ເນາະ. ບໍ່ຢູ່ ໂຕໜຶ່ງ. ສະບາຍດີເດີ. ມາເດີ ຈິງຄັບ. ປີ້ງໄກ່. ບ່າວຈ້ອຍຄືບໍ່ກິນຫວາ? ກິນໃນອີ່ມ. ລາວເຂີນ ເຮົາເວົ້າໃສ່ລາວຫຼາຍໂພດ. ບໍ່ໄດ້ເອີ້ນບ່າວຈ້ອຍກິນນຳບໍ່? ບໍ່ມີນ້ອງຢູກິ ລາວກິນບໍ່ລົງ. ໂອ້ຍ ມື້ນີ້ຫາລາວເຂີນນະ ໜ້າແດງເລີຍນະ. ເອີຍ ເມຍເບິ່ງຄລິບນີ້ເນາະ. ແມ່ນ. ດຽວເມຍຂ້ອຍຮ້າຍເດ້ ຫຍອກຂ້ອຍເລື້ອຍໆ. ບໍ່. ເອົ້າ ລາວມາລາວຖາມໂລດໄດ໋. ນັ້ນ. ໃຜຖາມນະ? ຖາມວ່າໃຫ້ໄດ້ ບໍ່ຈ້ອຍ. ບໍ່. ລະວ່ານ້ອງຢູກິມາລະຖາມຫາບ່າວຈ້ອຍຊີ້ລະ. ບໍ່ຈ້ອຍນະ ມາລະຖາມຫານ້ອງຢູກິ. ແມ່ນບໍ່? ຕ້ອງມາຫຍອກໃສ່ກັນໄດ້ດີ ເນາະ. ເຈົ້າມາແຕ່ເຊໂນບໍ່ນີ້? ໄປ ບຸກໄປຫາອັນ ນ້ອງຢູກິ ຕູ້ແກ້ວໄປ. ຢູ່ໃສລະ? ຢູ່ສວນອ້ອຍ. ເອົາ ລາວຢູ່ສວນອ້ອຍບໍ່? ຈັກແລ້ວ ໄດ້ຍິນວ່າແນວນັ້ນແຫຼະ. ເລື່ອງໃດນະ? ບຸກໄປຫາເລື່ອງໃດລະ? ຖາມລາວເປັນແນວໃດ ຄືບໍ່ມາເຮືອນມາຊານ. ເປັນໃຫ້ຢູ່ເນາະ. ເອີ ລາວພັກຜ່ອນ. ລາວມາຈັ່ງຖາມບໍ່? ລາວມາຈັ່ງຖາມ. ລາວກໍ ເອີ ມື້ໃດລາວມາຊິໂທຫາຊະ. ລາວມາຍາມຄ່ຳນະ ຍາມຄ່ຳຍາມມືດລາວມາ. ລາວກໍຕາມຫຼານລາວເດ້. ຄິງນະ. ນັ້ນແຫຼະ. ລາວບໍ່ວ່າງ ລາວກໍໄປເຮັດວຽກເຮັດງານ. ນ້ອງບ່າວຈ້ອຍແຫຼະຕາມ. ໄປນຳເປ ຕາມນ້ອງຊິ ເດີນອນ. ໄດ້ຢາຍັງກິນໄປເລີຍເດ້ ຢານ້ອງແປ. ຍັງກິນເລີຍເນາະ ບ່າວບອດ. ຢາດີໄວ້. ຂ້ອຍກິນຢູ່ວານນີ້ສອງເມັດເນາະ. ເມັດມັນຍາວຄາສອງຂໍ້ມືພຸ້ນ. ນ້ອງແຕ່ກິນໝົດປີ ປີນີ້ກໍບໍ່ໝົດ ຢາອັນໄລເດ້. ເຮົາກິນບໍ່ໄດ້. ນ້ອງແຕ່ໄດ້ກິນໄກ່ຍ່າງໂຕບັກໃຫຍ່ ອັນນີ້ບໍ່ຈົ່ມ. ເຖິງປານໃດປະຕູນະ ວ່າຊິເຮັດ ໂຕຕົ້ມຫຼືໂຕປີ້ງ? ຮະ? ຢາກຕົ້ມຫຼືຢາກປີ້ງລະ? ຢາກປີ້ງ ມື້ນັ້ນນະ ມື້ຢູ່ໜ້າໂຮງຮຽນ ຢາກຕົ້ມ ຕົ້ມເບິດໂຕ. ແຕ່ບໍ່ໄດ້ຕົ້ມຊ້ຳ. ຢາກປີ້ງຊ້ຳ. ຕ້ອງໃຫ້ຈານບອຍຈັດການໄກ່ສອງລາຍນີ້ຕົ້ມ. ວ້າຍ ບໍ່ໄດ້. ສອງໂຕກິນຜູ້ລະໂຕເລີຍ. ໄກ່ບໍ່ໄດ້ອັນນັ້ນນະ. ຕ້ອງໄປນາທາງວຽງອີກນະ. ຮະ? ໄກ່ເຮົານີ້ແຫຼະ. ຕ້ອງໄປນາທາງວຽງ. ຢາກໄປດານາທາງວຽງອີກບໍ່? ໄກ່ລະຫຼາຍເດ້. ໄປແບກໄກ່ ໄປເອົາໄກ່. ນຶກວ່າໄປດຳນາຊ່ອຍລາວ. ແລ້ວຂະໜາດບໍ່ຈ່ອຍຍັງໄດ້ຈ້າງໄປ. ຫື? ເນາະ ບໍ່ຈ່ອຍ. ໃຜຈ້າງບໍ່ຈ່ອຍ? ບໍ່ ໂອ້ຍ. ແມ່ນບໍ່? ຈ້າງລາວເຮັດຫຍັງນະ? ຈ້າງລາວໄປ ຈ້າງລາວໄປນາ. ລາວຈ້າງໄປນາ. ຈັກຊ່ຳໃດເນາະ ຄົນດັງນີ້ເນາະ ໝູ່ຕົນໄດ້ຈ້າງຈັ່ງໄດ້ໄປ. ບໍ່ຈ່ອຍອັນໃດ? ນ້ອງແຕ່ບໍ່ດັງວ່າຊັ້ນ ກໍໄປຄືກັນຢູ່. ເຮົາກໍດັງເດ້ ດັງໄຟໜຶ້ງເຂົ້າແຕ່ລະມື້. ເອີ ມີວັນຫຼາຍ ມັນຕ້ອງຕິດເບິດແລ້ວບໍ່ ແຕ່ຊື້ມານະ? ເບິດແລ້ວ. ເບິດແລ້ວ ຊື້ມາເບິດ 50 ພັນແລ້ວນີ້ ຕິດນີ້. ແມງວັນຍັງບໍ່ໝົດຢູ່ຄືເກົ່າ. ບໍ່ເບິດຢູ່. ມັນເກີດໃໝ່ເນາະ ຫຼືວ່າ ນ້ອງບອຍລ້ຽງແມງວັນໄວ້ກໍບໍ່ຈັກ. ມັນບໍ່ເປັນນີ້ ກິນສຸກຢູ່ກັນ ແມງວັນມັນວຶ່ນຢູ່ເນາະ ບ່າວຈ້ອຍ. ເຮົາກິນດິບຍັງບໍ່ວ່າເນາະ. ຖ້າວ່າມັນຫາຍໄປແລ້ວ ມັນບໍ່ມີແລ້ວ ມັນກໍຊິແລ້ວໄປ. ຍາມໜາວເທົ່ານັ້ນຫາຍໄປນະ ແມງວັນບໍ່ໄດ້ມີໂຕໃດຍາມໜາວ. ຫາເຮັດແນວກໍບໍ່ມີ. ຍາມນີ້ລະຫຼາຍ. ເພາະວ່າມັນມີບ່ອນລາວຂັງປາ ຈັກນ້ຳມັນອັນນັ້ນ. ບໍ່ ບ່າວຈ້ອຍ. ຫື? ບໍ່ແມ່ນມື້ນີ້ກະ ບໍ່ແມ່ນບ່າວໂອໄປເອົາຢູ່ເຊໂນບໍ່ມື້ນີ້? ບໍ່ແລ້ວ ເອົາທີ່ນາຊາຍ. ເອົານາຊາຍ. ຈັກຊ່ຳໃດໝູ່ຢາກໃຫ້ໄປນຳຢູ່ ລົງທຶນແລ່ນລົດເອົາຢູ່ນາຊາຍບໍ່? ໂອ້ຍ ຂ້ອຍກໍແລ່ນລົດມາ. ສາວແຊບ. ເປັນຈັ່ງໃດໄປຫາອາຈານດັງ? ອາຈານດັງຢູ່ໃສ? ຫຼວງປູ່ດັງ. ຢູ່ບ້ານໃດເກາະ? ແລ້ວໄປນອນປ່າຊ້າຫັ້ນເດ້. ບ້ານໃດເກາະ? ໂອ້ຍ ຢູ່ອີຫຍັງວະ ນານົກຂຽນ. ເພິ່ນໄປກິນຕົ້ມໝີ່ແລ້ວ ບໍ່ແມ່ນຫຍັງດອກ. ຜູ້ນັ້ນບໍ່ຈະໄປກິນຕົ້ມໝີ່ນະ? ເອີ. ເພິ່ນມາຖ່າຍເອົາງ່ອນນ້ອງແຕ່ຊື້ມາເບິ່ງ. ພຸ້ນ ຢູ່ເມືອງຊົນພຸ້ນ ລາວເມືອເມືອງຊົນໄປ. ມາ. ໃຜລະ? ສິນ. ວ່າອາຈານບໍ່? ຄູບາ ບ່າວຈ້ອຍບໍ່ທຳມະດາເດີ ບ່າວຈ້ອຍເນາະ. ແມ່ນ. ໄປກໍໄປກິນຕົ້ມໝີ່ເພິ່ນພຸ້ນແຫຼະ. ເພິ່ນໄປເສີມຂອງແທ້ໃຫ້ເພິ່ນ. ໃຫ້ຜູ້ສາວມັກບໍ່? ວ່າແຕ່ຍ່າງໃກ້ເພິ່ນວ່າ ຫຼືວ່າເປົ່າໃສ່ໜ້ອຍດຽວກໍມາໂລດ. ຊົງກາແຟກິນໂລດບໍ່? ແມ່ນຫຍັງມານະ ແມງວັນນະ. ເອົາຕົວນີ້ໄວ້ ມັນກໍບໍ່ມີ. ຊົງກາແຟໂລດໄດ້ ໄດ້ໄໝ? ໜຸ່ມບອຍຄືໄປເຮັດຫຍັງວານນີ້ນະ? ໄປຖົມຂີ້ດິນບໍ່? ຖົມໄດ້ເດ້. ມັນຫ່າງກັນບໍ່? ຕາໜ່າງບໍ່ຄຸມດິນ. ບໍ່ປ່ຽນໃຈບໍ່? ຄັນວ່າໂອລິເມືອແມ່ນເມືອນຳບໍ່? ບໍ່ປ່ຽນແທ້ໆ ຢາກເມືອແຮງນະເນາະນີ້. ເມືອຈອບກ່ອນ. ຈອບຫຍັງ? ອ້າວ ຈອບພໍ່ຈອບແມ່ແລ້ວ ມັນເຫິງແລ້ວເນາະ. ແຕ່ມາຂຶ້ນເຮືອນແລ້ວບໍ່ທັນເມືອຈັກເທື່ອເດ້. ນ້ອງແຕກໍຊິເມືອນຳບໍ່? ເຮົາຊິໃຫ້ເຈົ້າເມືອນຳ ບອຍກັບບອຍເມືອນຳກັນ. ບໍ່ແລ້ວ ອ້າຍຄາວຽກ ອ້າຍຄາດຳໄຮ່ດຳນາຢູ່. ດຳໄຮ່ດຳນາ ເມືອນຳກັນນາ ໃຊ່ລະ. ມັນບໍ່ເມືອດອກ ເປັນຮອດຊາຍຸກິ. ດຳໄຮ່ດຳນາຫາມື້ນີ້ລະພີ່ ມາຮອດເຮືອນເຮົາ. ເຮືອນເຮົາບໍ່ມີໄຮ່ບໍ່ມີນາໄດ໋. ຕອນແລງແລ້ວກະເມືອດຳ. ຄືນາບ່າວຈ່ອຍຈະເວົ້ານະ. ເຈົ້າເຊື່ອບໍ່ວ່າເຈົ້າເວົ້າໃນອັນລົດບໍ່ໄດ້ ເຈົ້າອອກກາວ 3M ມັນນະ ມັນຂຶ້ນມາລະ ມັນພັງເຮົາຄືຫຍັງນີ້ ຂຶ້ນເອງເດ້. ອັນນີ້ເດ້ ສັ່ງມາດີກວ່າ. ເວົ້າຊິສັ່ງບັດນີ້ມັນແຮ່ງຂຶ້ນມາຫຼາຍ ພັງເຮົາຄືຫຍັງ. ແບບເລື່ອນທາງໃດກໍເຫັນເນາະ ແມ່ນວ່າຊິສັ່ງນະ. ພັງເຮົານະ ຕາມເບິ່ງ ມັນຈອບພັງຢູ່ເດ້. Google ນີ້ AI ແນ່ນອນເນາະ ແທ້ຈິງບໍ່ໄດ້ກົດເຂົ້າເດ້. ບໍ່ ເຮົາບໍ່ໄດ້ຄິດຈະຊື້ ເຈົ້າຂອງໄປເວົ້າ. ເອົາ ພີ່ນ້ອງ ຄລິບນີ້ຊິຈົບສ່ຳນີ້ກ່ອນເດີ. ພໍຈົບນະ. ຈົບເລື່ອງໃດ?